ເທື່ອ ມີຝີມືຕະຫຼາດເຊົ້າຊັ້ນສອງ. ມີຝີມືເປັນເຈົ້າຂອງຮ້ານ ມີຝີມື ຮ້ານເປັນຕັ້ງຢູ່ທີ່ຕະຫຼາດເຊົ້າຊັ້ນສອງ. ຂໍສຽງຕົບມືດັງໃຫ້ກັບຮ້ານເຈ້ຍຍ່າງຂາຍເຄື່ອງປະດັບເຮົາ ເຊິ່ງຮ້ານເພິ່ນຕັ້ງຢູ່ທີ່ຕະຫຼາດເຊົ້າຊັ້ນສອງ. ຂໍສຽງຕົບມືດັງໃຫ້ກັບຫ້ອງເສື້ອຫົວເລົ່າ ເຊິ່ງຮ້ານຂາຍເຄື່ອງຊົນເຜົ່າຫົວເລົ່າເນາະ ໄດ້ສົ່ງຊຸດເຂົ້າປະກວດ. ຂໍອະໄພເນາະ ເປັນຊຸດຈາກຮ້ານຄົວວ່າງຫຼັກ 52 ຮ້ານຂາຍເຄື່ອງມົງ. ຂໍສຽງຕົບມືດັງໃຫ້ກັບຮ້ານຂາຍເຄື່ອງຊົນເຜົ່າຫົວເລົ່າ ມາໃນຊຸດສີຂາວ ສວຍງາມອີ່ຫຼີ. ມ່ວນເດ້. ຂໍສຽງຕົບມືໃຫ້ກັບຫ້ອງເສື້ອ DL ດີໄຊຕັດຫຍິບ. ຂໍສຽງຕົບມືໃຫ້ກັບຫ້ອງເສື້ອຈານຫໍ້. ຽງຕົບມືໃຫ້ກັບຫ້ອງເສື້ອເກົ້າເຊຍ ຕະຫຼາດເຊົ້າຊັ້ນສອງ. ຂໍສຽງຕົບມືໃຫ້ກັບຊຸດຫ້ອງເສື້ອດາດາແຟຊັນ. ເຊິ່ງວ່າຫ້ອງເສື້ອດາດາແຟຊັນສົ່ງຊຸດເຂົ້າປະກວດທັງໝົດ 13 ຊຸດ. ຂໍສຽງຕົບມືດັງຕ້ອນຮັບດີໄຊເນີຈາກຫ້ອງເສື້ອດາດາແຟຊັນອີກຄັ້ງໜຶ່ງ. ວ້າວ ຫ້ອງນີ້ເພິ່ນສົ່ງຊຸດເຂົ້າປະກວດທັງໝົດ 13 ຊຸດເລີຍ. ຂໍສຽງຕົບມືອີກຄັ້ງໜຶ່ງໃຫ້ກັບດີໄຊເນີ ແລະ ນ້ອງນາງແບບທັງ 24 ນ້ອງນາງສາວ ເຊິ່ງວ່າມາຫຼາກຫຼາຍຮູບແບບ ຫຼາກຫຼາຍລັກສະນະກັນອີ່ຫຼີໃນມື້ນີ້. ບອກໄດ້ເລີຍວ່າມີຄວາມຕື່ນຕາຕື່ນໃຈກັນອີ່ຫຼີ ກັບຊຸດມົ້ງປະຍຸກທີ່ໄດ້ມີການອອກແບບມາເພື່ອກັບງານບຸນກິນຈຽງຂອງພວກເຮົາ. ຕອນນີ້ເຊື່ອວ່າທາງຄະນະກຳມະການຂອງພວກເຮົາກໍຄົງຈະໃຈຈົດໃຈຈ່ໍກັບບັນດາຊຸດຂອງນ້ອງນາງສາວຂອງພວກເຮົາ ແລະ ຂອງແຕ່ລະດີໄຊເນີ ແຕ່ລະຫ້ອງເສື້ອທີ່ເພິ່ນໄດ້ມານຳສະເໜີ. ເຊິ່ງວ່າຕອນນີ້ຄະນະກຳມະການຂອງພວກເຮົາກໍໄດ້ມີການລົງຄະແນນເນາະ, ເຊື່ອວ່າຄະນະກຳມະການຂອງພວກເຮົາກໍຄົງໜັກໃຈອີ່ຫຼີກັບການຕັດສິນໃຈ ຫຼືວ່າການທີ່ຈະເລືອກເອົາຊຸດທີ່ດີທີ່ສຸດໃນການປະກວດຊຸດມົ້ງປະຍຸກໃນຄັ້ງນີ້. ແລະ ຕອນນີ້ຂໍສຽງຕົບມືອີກຄັ້ງໜຶ່ງແດ່ໃຫ້ກັບດີໄຊເນີ ແລະ ນ້ອງນາງແບບຂອງພວກເຮົາທີ່ຂຶ້ນມາສວມຊຸດງາມໆແບບນີ້ໃຫ້ບັນດາທ່ານໄດ້ຮັບຊົມນຳກັນ ແລະ ຂໍເຊີນທັງດີໄຊເນີ ແລະ ນ້ອງນາງແບບຂອງເຮົາພັກຜ່ອນທາງດ້ານຫຼັງເວທີກ່ອນ. ຂໍເຊີນ. ວ້າວ ຂໍສຽງຕົບມືອີກຄັ້ງໜຶ່ງເນາະ ໃຫ້ດີໄຊເນີກັບ ວ້າວ ງາມອີ່ຫຼີເນາະ. ແຕ່ວ່າແຕ່ລະຊຸດກໍສາມາດໃຊ້ອອກງານຕ່າງໆໄດ້. ຕອນນີ້ເນາະ ຄະນະກຳມະການເຮົາກຳລັງມີການລົງຄະແນນເນາະ ເພື່ອທີ່ຈະເລືອກເອົາຊຸດທີ່ດີທີ່ສຸດເນາະ ເພື່ອທີ່ຈະຄວ້າລາງວັນຊະນະເລີດໃນການປະກວດໃນຄັ້ງນີ້. ເປັນຈັ່ງໃດ ງາມບໍ່? ວ້າວ ຕອນນີ້ເຮົາ ຂ້າພະເຈົ້າຂໍອະນຸຍາດເຊັກສຽງກອງເຊຍກ່ອນ. ໃຜເຊຍໝາຍເລກໃດ ຂໍສຽງແດ່. ທາງນີ້ເປັນໝາຍເລກ F15 ທາງນີ້ເດ ໝາຍເລກໃດ? ໝາຍເລກ 24 ທາງນີ້ເດ ໝາຍເລກໃດ? ໝາຍເລກ 25. ວ້າວ ກອງເຊຍມາຄັບຄາໜາແໜ້ນອີ່ຫຼີໃນມື້ນີ້. ເຈົ້າ 26 ວ້າວ ໂອ້ ມື້ໜ້າຕ້ອງມີປ້າຍແລ້ວເດີ ຕ້ອງມີປ້າຍໃຫ້ກຳລັງໃຈ. ໂອເຄ ເພິ່ນວ່າມື້ນີ້ມາເຊຍເນາະ ໃຫ້ກຳລັງໃຈສາວງາມຜູ້ເຂົ້າປະກວດຂອງເຮົາ. ມື້ນີ້ເປັນແຄ່ມື້ທີ່ເພິ່ນມາປະກວດຊຸດເຜົ່າມົ້ງເທົ່ານັ້ນ. ລໍຖ້າເບິ່ງມື້ຕັດສິນ ຫຼືວ່າຮອບໄຟນອນໃນການປະກວດນາງສາວຊົນເຜົ່າມົ້ງລາວ ປະຈຳປີ 2023 ອີກບໍ່ດົນເນາະ ໃນວັນທີ 3 ນີ້ເອງ. ແຕ່ວ່າທ່ານໃດທີ່ວ່າຢາກຈະສົ່ງແຮງໃຈ ຫຼືວ່າຢາກຈະມາໃຫ້ກຳລັງໃຈນ້ອງນາງສາວຂອງພວກເຮົາ ສາມາດມາໃຫ້ກຳລັງໃຈເພິ່ນໄດ້ເດີ. ຕອນນີ້ໃນຂະນະທີ່ລໍຖ້າຄະນະກຳມະການຂອງພວກເຮົາກຳລັງມີການຮວບຮວມ ແລະ ລົງຄະແນນຕັດ ສິນວ່າຊຸດໃດຈະເປັນຊຸດເຜົ່າມົ້ງທີ່ດີທີ່ສຸດ ແລະ ງົດງາມທີ່ສຸດໃນການປະກວດຊຸດເຜົ່າມົ້ງປະຍຸກໃນງານບຸນກິນຈຽງປະຈຳປີ 2023 ຂອງພວກເຮົາ. ແລະ ຕອນນີ້ຂ້າພະເຈົ້າຈະມີສິ່ງດີໆມາຂັ້ນລາຍການອີກໜຶ່ງໂຊການສະແດງ.